ປ້າ ເປີດພາບມາພີ່ນ້ອງເອີຍເນາະ ຕອນທ່ຽງພີ່ນ້ອງເນາະ ເວລາ 12 ໂມງພີ່ນ້ອງເອີຍ. ມື້ນີ້ສາວນິດກໍມາຊ່ອຍພີ່ຊ່ອຍນ້ອງເພິ່ນກ່ຽວເຂົ້າກ່ຽວນ້ຳພີ່ນ້ອງເນາະ. ສາວນິດເອງກໍແລ້ວແລ້ວເຂົ້ານາສາວນິດເນາະ. ແຕ່ມື້ນີ້ສາວນິດມາຊ່ອຍພີ່ຊ່ອຍນ້ອງເພິ່ນກ່ຽວເຂົ້າກ່ຽວນ້ຳພີ່ນ້ອງເອີຍເນາະ. ເລີຍສາວນິດມາເຈີມາພໍ້ພີ່ນ້ອງເນາະ. ເພິ່ນຢູ່ຖຽງໄຮ່ຖຽງນານັ້ນແຫຼະພີ່ນ້ອງເອີຍເນາະ. ພີ່ນ້ອງເອີຍ ຫັນໜ້າຫັນຕາມາທາງພີ້ບັດນີ້ພີ່ນ້ອງເອີຍເນາະ. ກ່ອນອື່ນກໍກາບທັກທາຍສະບາຍດີເດີພີ່ນ້ອງ FC ສູ່ຜູ້ສູ່ຄົນເນາະ. ບໍ່ວ່າຢູ່ພາຍໃນປະເທດ ຫຼື ຕ່າງປະເທດພີ່ນ້ອງເນາະ ກໍຍິນດີຕ້ອນຮັບເຂົ້າສູ່ຊ່ອງສາວນິດລາວໃຕ້ພີ່ນ້ອງເນາະ. ມື້ນີ້ກໍສາວນິດມາພົບພໍ້ເພິ່ນພີ່ນ້ອງເນາະ. ຜົວເມຍເພິ່ນຢູ່ໃນທົ່ງໄຮ່ທົ່ງນາພີ່ນ້ອງເນາະ ໃນກະຕູບນ້ອຍໆເນາະ. ເພິ່ນກະຂາດເຂີນນີ້ແຫຼະພີ່ນ້ອງເນາະ. ສາວນິດມາກ່ຽວເຂົ້າ ເລີຍມາພົບມາພໍ້ເພິ່ນພີ່ນ້ອງ. ໄປຫາເພິ່ນພີ່ນ້ອງເອີຍ ວ່າເປັນຈັ່ງໃດເນາະ. ເພິ່ນຢູ່ທົ່ງໄຮ່ທົ່ງນາ ເກັບກ່ຽວເຂົ້ານ້ຳຕຳປາເນາະ ເທິງລູກເຕົ້າລູກຫຍັງເພິ່ນນີ້ແຫຼະພີ່ນ້ອງເອີຍເນາະ. ໄປພົບໄປພໍ້ເພິ່ນກັນເລີຍພີ່ນ້ອງ ໄປເດ້ພີ່ນ້ອງເອີຍເນາະ. ເຂດທົ່ງເຂດຈັງເຮົາພີ່ນ້ອງເອີຍເນາະ ເຂດນອກເຮົາພີ່ນ້ອງເອີຍເນາະ. ສາວນິດກໍບໍ່ຈັກຊິເຮັດຊິວ່າຈັ່ງໃດເນາະ. ການກິນການຢູ່ເພິ່ນກໍຄືຊິລຳບາກຂາດເຂີນນີ້ແຫຼະພີ່ນ້ອງ. ໄປ ເຮົາໄປຫາເພິ່ນເລີຍພີ່ນ້ອງເນາະ. ເພິ່ນຢູ່ທົ່ງໄຮ່ທົ່ງນາພີ່ນ້ອງເອີຍ. ສາວນິດກໍມາພົບມາພໍ້ເພິ່ນມື້ນີ້. ປ້າໂທ້ ພີ່ນ້ອງເອີຍເນາະ. ໄປ ສາວນິດກໍມາຮອດໝ່ອງຕູບເພິ່ນພັກຜ່ອນພີ່ນ້ອງເນາະ ບ່ອນຢູ່ບ່ອນກິນເພິ່ນນີ້ແຫຼະເນາະ. ແຕ່ລະມື້ເພິ່ນໃຊ້ຊີວິດພີ່ນ້ອງເອີຍເນາະ ທາງເຂດລາວໃຕ້ພີ່ນ້ອງ. ນີ້ ໄປ ສາວນິດຊິພາພີ່ພານ້ອງເຂົ້າມາໃນພີ້ເລີຍພີ່ນ້ອງ. ເຮັດຫຍັງຢູ່ຫະ? ຂົ້ວໜູ. ສະບາຍດີ. ສະບາຍດີ ສະບາຍດີ. ຂົ້ວໜູ ຂົ້ວໜູເຮັດກິນຕອນທ່ຽງບໍ່? ກິນທ່ຽງ. ໂອ້ ຖືກແຫ້ວຖືກບ່ວງ. ໃສ່ແຫ້ວໃສ່ຫຍັງບໍ່? ແມ່ນ. ໄປພີ່ນ້ອງ ເຮົາຂຶ້ນໄປທາງໃນກັນເລີຍເນາະ. ໄປເບິ່ງເພິ່ນແຕ່ງຢູ່ຄົວກິນພີ່ນ້ອງເອີຍ. ໄປ ສາວນິດກໍມາພົບມາພໍ້ເພິ່ນພີ່ນ້ອງເນາະ. ຢູ່ໃນຖຽງໄຮ່ຖຽງນາພີ່ນ້ອງເອີຍ. ເພິ່ນກໍມາເກັບກ່ຽວເຂົ້າ ເຂົ້ານາເພິ່ນກໍປະມານ 3-4 ໄຮ່ນີ້ແຫຼະພີ່ນ້ອງເນາະ. ເພິ່ນເຮັດກິນເຮັດອາຫານຕອນທ່ຽງພີ່ນ້ອງເອີຍ. ເຈົ້າ ໜູຖືກແຫ້ວຄືນນີ້ ໃຫຍ່ເຕີບ. ປ້າໂທ້ ໂອ້ ສາມສີ່ແລ້ວເນາະ ຫຼົ່ນແທ້ເດ້. ລົກບາງໆ ແລ້ວກໍຫຼົ່ນເອົາ ລົກບາງໆ ແລ້ວກໍຫຼົ່ນເອົາ. ປ້າໂທ້ ພີ່ນ້ອງເອີຍເນາະ ຊີວິດຂອງເພິ່ນພີ່ນ້ອງ ການເປັນຢູ່ຂອງເພິ່ນເນາະ ຢູ່ໃນຖຽງໄຮ່ຖຽງນາເພິ່ນພີ່ນ້ອງ. ເດ້ ນີ້ກໍໄດ້. ສະບາຍດີເອື້ອຍ ສະບາຍດີ. ສະບາຍດີ. ເປັນຈັ່ງໃດຫັ້ນ? ໂອ້ ນັ່ງບໍ່ໄດ້ເລີຍບໍ່ຫັ້ນບໍ່? ບໍ່. ປ້າໂທ້ ພີ່ນ້ອງເອີຍເນາະ. ໄປໄຕ່ຕົ້ນສາດເພິ່ນພີ່ນ້ອງເອີຍ ນັ່ງກໍນັ່ງບໍ່ໄດ້ ຄ້ານກໍບໍ່ໄດ້ແລ້ວເນາະ. ບໍ່ ບໍ່ໄດ້ນະ 3 ປີປາຍແລ້ວ. 3 ປີປາຍແລ້ວບໍ່ນີ້? 4 ປີ ຊິຮອດສີ່. ໂອ້ ຄໍນີ້ຍັງຂຶ້ນບໍ່ໄດ້. ອີ ໄຕ່ຕົ້ນ ປ້າໂທ້ ພີ່ນ້ອງ ໃສ່ແຕ່ຂຶ້ນໃຫ້. ແຕ່ເກີດພຸ້ນໃດເນາະ. ແມ່ນ. ປ້າໂທ້ ເປັນແຕ່ເກີດພຸ້ນພີ່ນ້ອງເອີຍເນາະ. ຕີນກໍນ້ອຍໆ ແບບລີບໆ ເລີຍເນາະ. ຈັກຄົນລູກເອື້ອຍ? ຫ້າຄົນບໍ່? ໂອ້ ໄປໃສເບິດລະ? ຮຽນສອງ. ຜູ້ໄປຮຽນສອງຄົນບໍ່? ແມ່ນ. ໂອ້ ມາຊາໄປ ອາໄປ. ປ້າໂທ້ ພີ່ນ້ອງເອີຍເນາະ. ລູກເອື້ອຍຫ້າຄົນພຸ້ນບໍ່? ໂອ້ ຜູ້ນີ້ຜູ້ທີເທົ່າໃດ? ຜູ້ທີຫ້າບໍ່? ທີຫ້າ. ໂອ້ ນັ່ງກໍນັ່ງບໍ່ໄດ້ພີ່ນ້ອງເອີຍເນາະ. ຝາກໃຫ້ FC ເດີ ສູ່ຜູ້ສູ່ຄົນເນາະ ຕິດຕາມ ແລະ ເປັນກຳລັງໃຈໃຫ້ເພິ່ນແດ່ເນາະ. ເອື້ອຍເພິ່ນນີ້ເກີດລູກເກີດເຕົ້າມານີ້ແຫຼະພີ່ນ້ອງເນາະ. ວ່າຊິຊະ ຕັ້ງແຕ່ຄອດພີ່ນ້ອງເນາະ. ເກີດມາເພິ່ນກະລຸກເອງ ຍ່າງເອງກໍບໍ່ທັນໄດ້ເນາະ ຈົນອາຍຸໄດ້ປະມານ 3 ເດືອນແຫຼະພີ່ນ້ອງ 3 ເດືອນ 3 ປີເນາະ. 3 ປີ ແມ່ນ 3 ປີປາຍ. ຮອດ 3 ປີ ຊິເຂົ້າໃສ່ 4 ປີແລ້ວພີ່ນ້ອງເອີຍເນາະ. ກິນເຂົ້າກໍມີແຕ່ປ້ອນ. ກິນເຂົ້າກໍ ຕ້ອງ ກິນເຂົ້າເອງບໍ່ເປັນ ເອົາ ມືຕີນມັນແຍງ ກິນເຂົ້າເມັດກໍບໍ່ເປັນ. ກິນເຂົ້າເມັດກໍບໍ່ໄດ້ ກິນແບບເຂົ້າປຽກເອົາເນາະ. ເຂົ້າປຽກເອົາ. ປ້າໂທ້ ພີ່ນ້ອງເອີຍ. ປ້ອນກໍຍັງຍາກນະ ມັນຊິອ້າປາກກິນ. ໄຫ້. ມີແຕ່ມັນໄຫ້ ແລ້ວຈຶ່ງອາໄສປ້ອນຕອນນັ້ນ. ກິນຢາແຕ່ລະມື້ນີ້ຈັ່ງໃດ ເພິ່ນກິນແບບເຂົ້າປຽກເອົາເດ້ເນາະ. ເຂົ້າປຽກເອົາ ເຮັດເຂົ້າປຽກ. ເຂົ້າຫຸງເຮົານີ້ ແຕ່ວ່າເຂົ້າຈ້າວເຮົານີ້ບໍ່? ເຂົ້າຈ້າວບໍ່ມີເຂົ້າຈ້າວ ຕົ້ມເຂົ້າໜຽວເອົາເລີຍ. ໂອ້ ຕົ້ມເຂົ້າໜຽວໃຫ້ເລີຍ. ສູ້ເດີເຖົ້າເດີ ສູ້ເດີ. ເຈົ້າ ຜູ້ເອື້ອຍກໍແບບນີ້ຄືກັນບໍ່? ຜູ້ເອື້ອຍມີແຕ່ປາກແຫວ່ງ. ຜູ້ເອື້ອຍກໍປາກແຫວ່ງ. ເຖົ້າສອງຄົນເນາະ ເປັນແບບນີ້ເນາະ. ພີ່ນ້ອງເອີຍເນາະ ເປັນຕາອີ່ຕົນສາດເພິ່ນອີ່ຫຼີ. ນີ້ພີ່ນ້ອງເອີຍເນາະ ກິນເຂົ້າບໍ່ຫັ້ນ ໂອ້ ຕາອີ່ຕົນພີ່ນ້ອງເອີຍ. ນີ້ປ້ອນເພິ່ນກິນເຂົ້າພີ່ນ້ອງ ກິນກໍນັ່ງເອງກໍບໍ່ໄດ້ ແມ່ກໍຕ້ອງໄດ້ໂອມໄດ້ປ້ອນ. ຄ້າງເລີຍເດ້ເນາະ ສຽງຄໍເພິ່ນຫັ້ນເປັນເອງເດ້ເນາະ ແນວນັ້ນເນາະ. ເບິ່ງໃກ້ໆ ພີ່ນ້ອງເອີຍ. ກາງຄືນກໍບໍ່ແມ່ນຊິນອນຫຼັບເດ້ຫັ້ນ ສໍ. ກາງຄືນກໍສໍອີກ. ຢູ່ເອົາແພໃຫ້ແມ່ແດ່ລູກ. ໂອ້ ຢູ່ ເມື່ອຍວຽກ ເປື້ອນແມ່ເບິດແລ້ວນີ້ ໄວໆ. ໄວໆ ແພ ແພ. ເຂົ້າເມັດເຮົານີ້ກິນບໍ່ໄດ້ເລີຍແລ້ວເນາະ ກິນໄດ້ແຕ່ເຂົ້າຫຸງເຂົ້າຈ້າວ. ໃສ່ຫຍັງອັນນັ້ນຫັ້ນ? ໃສ່ກັບໄຂ່ບໍ່? ໂອ້ ໃສ່ໄຂ່. ເສື້ອກໍໄດ້ນະ ແພກໍໄດ້. ເສື້ອຈະຈັບ. ກິນແຕ່ເຂົ້າຫຸງ ກິນເຂົ້າເມັດກໍບໍ່ໄດ້ພີ່ນ້ອງເອີຍເນາະ. ປ້າ ຕາອີ່ຕົນ ເຂດທາງລາວໃຕ້ເຮົາພີ່ນ້ອງເອີຍເນາະ ກໍມີຜູ້ອັນນີ້ຄືກັນເນາະ. ສາວນິດກໍເລີຍມາພໍ້ມາເຈີເພິ່ນມື້ນີ້ພີ່ນ້ອງເນາະ ມາກ່ຽວເຂົ້າຊ່ອຍອ້າຍພີ່ນ້ອງເນາະ ກໍເລີຍມາເຈີເພິ່ນຢູ່ທົ່ງໄຮ່ທົ່ງນາແຫຼະ ພາຄອບພາຄົວເພິ່ນມານອນເກັບກ່ຽວເຂົ້າເນາະ ຢູ່ທົ່ງໄຮ່ທົ່ງນາພີ່ນ້ອງ. ປ້າໂທ້ ຄືແນມກ້ອງຢູ່ເດ້ ແສງຕາເບິ່ງເນາະ. 3 ປີປາຍ ເຂົ້າໃສ່ 4 ປີແລ້ວເນາະ 3 ປີປາຍເນາະ. ແມ່ນ. ປ້າໂທ້. ກິນເຂົ້າພີ່ນ້ອງເອີຍ. ຊ້ຳຊິແລ້ວ ເພິ່ນກິນເສຍເວລາໄປຫຼາຍເຕີບ. ຊ້ຳຊິໄດ້ລົງວຽກ. ກິນກະຊາ. ຜູ້ເອື້ອຍນັ້ນບໍ່ໄດ້ມາເນາະ ຜູ້ເອື້ອຍຫັ້ນເນາະ. ບໍ່ ເຂົ້າຮຽນ. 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 ຜູ້ນັ້ນກະແຫວ່ງບໍ່ ປາກກະແຫວ່ງອີກບໍ່ ຜູ້ນັ້ນກະໄດ້. ປາກແຫວ່ງ. ເພດານໂຫວ່ ໂອ້ ຂ້າງໃນ. ເພດານກໍອັນນັ້ນ ແບບສອດເລີຍນະ ແຕ່ດັງຫາປາກ ຜ່າເຄິ່ງເລີຍ. ໂອ້ ຜູ້ເອື້ອຍບໍ່ ຜູ້ນັ້ນຫັ້ນ? ຜູ້ເອື້ອຍເພິ່ນ ຜູ້ທີສອງ. ໂອ້. ໄປຫຍິບແຕ່ເທື່ອດຽວ ຫຍິບແຕ່ທາງນອກຊື່ໆ ທາງໃນກໍບໍ່ໄດ້ໄປຫຍິບຊ້ຳ. ທາງໃນກໍຍັງແຫວ່ງຄືເກົ່າເນາະ. ແມ່ນ. ຜູ້ນີ້ກໍນັ່ງບໍ່ໄດ້ພີ່ນ້ອງ ຢູ່ຖຽງໄຮ່ຖຽງນາເພິ່ນ ພີ່ນ້ອງເອີຍ ເພິ່ນມານອນກັບຄອບກັບຄົວເພິ່ນເນາະ. ອ້າຍ ຕາອີ່ຕົນເພິ່ນ ພີ່ນ້ອງ ສາວນິດກໍເລີຍມາພົບມາພໍ້ມື້ນີ້ເນາະ. ບໍ່ໄດ້ປູເສື່ອສັງໄດ້ນອນເນາະນັ້ນເນາະ. ບໍ່. ປູສາດແລ້ວກໍນອນເລີຍແມ່ນບໍ່? ແມ່ນ. ຜ້າຫົ່ມກໍມີແຕ່ຜືນບາງໆ ໄງວ່າຄືນນີ້ໜາວອີ່ຫຼີເນາະ. ໄຟກໍຈົນສັ່ນ ຍັງເຢັນອີກ ຜ້າຫົ່ມບາງໆ ຜ້າຫົ່ມກໍຜ້າຫົ່ມບາງໆອີກ ສາມສີ່ຄົນນອນ ປ້າໂທ້. ກໍແນ່ ແຕ່ວ່າຫຼາຍຄົນອຸ່ນໄປໜ້ອຍໜຶ່ງ. ອຸ່ນນຳຫຼາຍຄົນນັ້ນແຫຼະ. ອາບນ້ຳອາບທ່າເດຢູ່ໃສ? ຢູ່ນອກ ຫັ້ນແຫຼະ ຢູ່ນອກ ແບບຕັກນ້ຳເອົາໃສ່ຕຸກຫຍັງນີ້ບໍ່? ແມ່ນ. ໂອ້ ເດ້ ພີ່ນ້ອງເອີຍເນາະ. ຫຼາຍເຕີບບໍ່ ເພິ່ນກິນເຂົ້າແຕ່ລະມື້? ນີ້ແຫຼະ. ໝົດຫັ້ນເລີຍຫຼືບໍ່? ແມ່ນ. ໂອ້ ບາງມື້ກໍບໍ່ເບິດ. ກິນແຕ່ເຂົ້າຫຸງແບບເຂົ້າຕົ້ມພີ່ນ້ອງເນາະ ທາງລາວເອີ້ນວ່າເຂົ້າປຽກບໍ່ ເຂົ້າຫຍັງ ເຂົ້າປຽກແລ້ວເນາະ ເຮັດແບບເຂົ້າປຽກໃຫ້ເພິ່ນພີ່ນ້ອງເດ້ ເຂົ້າປຽກໃສ່ກັບໄຂ່ພີ່ນ້ອງເອີຍເນາະ ຍຳກໍບໍ່ໄດ້ ແຂ້ວກໍມີບໍ່? ບໍ່ມີຕິ? ມີບໍ່? ມີ. ໂອ້ ແຂ້ວມີບໍ່ຍຳ? ແບບມັນຍຳບໍ່ເປັນນະ. ຖ້າແຕ່ແບບດູດເອົາ ມີແຕ່ດູດ ດູດ ດູດ. ແລ້ວກືນ. ເຈົ້າ. ກິນເຂົ້າເມັດນີ້ໄອອອກມາຄືນໝົດ ຍາກ. ນີ້ໄດ້ສ່ຳນີ້ແລ້ວ ເອົາຫຽມໆບໍ່? ຫຽມແນວໃດວ່າຍັງຊິອົບ. ຮະ ໄດ້ແລ້ວບໍ່ ສ່ຳນີ້ບໍ່? ສ່ຳອັນນີ້ ໝໍ້ຫຸງເຂົ້າພີ່ນ້ອງເນາະ ເພິ່ນຫຸງຕົ້ມເຂົ້າເຈົ້າໃຫ້ຜູ້ນ້ອຍ ເພື່ອແລງ ເພິ່ນເຮັດເພື່ອ ແລງເລີຍ ຮອດເພື່ອແລງເລີຍບໍ່ນີ້? ແມ່ນ ເພື່ອແລງ ເພື່ອເຊົ້າເລີຍ ຍາກ ໂອ້ ເຮັດຫຼາຍເທື່ອ ຮອດຄາບເຊົ້າເລີຍ. ແມ່ນ. ປາໂທ້ ມັນຊິບໍ່ອຸ້ງບໍ່ຫຍັງບໍ່ ເພື່ອຮອດມື້ເຊົ້າ? ບໍ່ ບໍ່ເປັນຫຍັງ ມັນ ບໍ່ເປັນຫຍັງບໍ່? ກໍຫັ້ນແຫຼະ ມັນຢາກຍືງຫັ້ນ. ຄັນບໍ່ເຮັດແນວນັ້ນກໍ ບໍ່ເຮັດແນວນັ້ນ ບໍ່ທັນອີກ ເຮົາບໍ່ທັນ. ບໍ່ທັນອີກເນາະ ບໍ່ທັນ ຊິເຮັດວຽກເຮັດງານ. ແມ່ນລະ ກ່ຽວເຂົ້າກ່ຽວນ້ຳອີກພີ່ນ້ອງເອີຍ. ປ້າຍ ຕົ້ນອັນນີ້ພີ່ນ້ອງ ເຂົ້າໜ້ອຍດຽວກໍຍັງຍົກໝົດ. ຢຽດເລີຍໄດ້ແຂ້ງນີ້ກໍຫົດບໍ່ໄດ້ໄດ໋ພີ່ນ້ອງ ເພິ່ນຫົດກໍບໍ່ໄດ້ ອາບນ້ຳອາບໃນຫຍັງກໍອາບໃຫ້ເພິ່ນລະເນາະ. ແມ່ນ. ໂອ້ ແຕ່ລະມື້ພີ່ນ້ອງເອີຍ ກິນແຕ່ເຂົ້າຫຸງ ເຂົ້າຫຸງເຂົ້າຕົ້ມເນາະ ທາງເຂດລາວໃຕ້ເຮົາເອີ້ນເຂົ້າຫຸງເຂົ້າຕົ້ມ. ບໍ່ມີຫຍັງກໍໃສ່ແຕ່ເຮືອຂີ້ໄຂ່ ເກືອແປ້ງນົວແລ້ວ. ໂອ້ ວ່າແຕ່ໃຫ້ມັນເປື່ອຍນະ ວ່າແຕ່ໃຫ້ເຂົ້າເປື່ອຍ ຕົ້ມໃສ່ແຕ່ເກືອແປ້ງນົວກໍພໍ. ຊີ້ນໄຂ່ຫຍັງກໍກິນບໍ່ໄດ້ເດ້ເນາະ ປະເພດປີ້ງປະເພດສັງນີ້ກໍບໍ່ໄດ້ປ້ອນເພິ່ນບໍ່? ບໍ່. ແບບບໍ່ມີໃຫ້ເພິ່ນກິນເນາະ. ແມ່ນ. ພີ່ນ້ອງເອີຍເນາະ ທາງຄອບຄົວເພິ່ນກໍຂາດເຂີນພີ່ນ້ອງເນາະ ກິນແຕ່ເຂົ້າຫຸງເຂົ້າໂຈ້ໄປພີ່ນ້ອງເນາະ. ຊີ້ນໄຂ່ຫຍັງກໍບໍ່ໄດ້ກິນແລ້ວ ແບບອາຫານດີໆວ່າຊີ້ຊະ. ບໍ່ມີແນວກິນແນວຢາກພີ່ນ້ອງເອີຍເນາະ ເພິ່ນກໍໄດ້ ເຂົ້ານ້ຳຖາມປາກໍບໍ່ມີ ມີນາເຮັດກໍແຕ່ສີ່ໄຮ່ພີ່ນ້ອງເນາະ ເຮັດນາສີ່ໄຮ່ກໍບໍ່ພໍກິນຕິ ຄົນເຮືອນເພິ່ນກໍປະມານຫ້າ ຫົກ ເຈັດຄົນພຸ້ນເນາະ ກໍບໍ່ມີຊິກິນຊິໃຊ້ພີ່ນ້ອງເນາະ. ຢູ່ຖຽງໄຮ່ຖຽງນາເພິ່ນຢູ່ນີ້ພີ່ນ້ອງເນາະ ເພິ່ນມານອນຢູ່ ແຮງອົດ ເພິ່ນມານອນຢູ່ໄຮ່ຢູ່ນາພີ່ນ້ອງເນາະ. ເຮືອນຊານເຮືອນເພິ່ນກໍບໍ່ໃຫຍ່ດອກພີ່ນ້ອງເນາະ ກໍສ່ຳກັນກັບຢູ່ກັບຖຽງເພິ່ນນີ້ແຫຼະ ກັບຖຽງໄຮ່ຖຽງນາເພິ່ນນີ້ແຫຼະ. ຢູ່ເຮືອນກໍມີເອື້ອຍສອງຄົນບໍ່? ແມ່ນ. ຢູ່ເຮືອນ. ເອື້ອຍນີ້ຊື່ຈັ່ງໃດ ເອື້ອຍນີ້? ຊື່ນາດ ນາງນາດ. ຊື່ນາງນາດ. ແມ່ນ. ແມ່ນ ຊື່ຕົວເອື້ອຍເອງນີ້ແຫຼະ ຊື່ເຈົ້ານັ້ນແຫຼະ ຊື່ຈັ່ງໃດ? ຊື່ລູກຜູ້ກົກຊື່ນາດພີ່ນ້ອງ. ຊື່ຂ້ອຍສາກອນ. ສາຄອນ. ສາກອນ. ສາກອນ. ຢູ່ບ້ານທ່າແຕງແມ່ນບໍ່? ແມ່ນ. ບ້ານທ່າແຕງ ເມືອງທ່າແຕງພີ່ນ້ອງ ແຂວງເຊກອງ ທາງເຂດລາວໃຕ້ເຮົາພີ່ນ້ອງເອີຍເນາະ. ມື້ນີ້ສາວນິດກໍໄດ້ມາພົບມາພໍ້ ມາກ່ຽວເຂົ້າກ່ຽວນ້ຳນີ້ແຫຼະເນາະ ຜ່ານມາທາງນີ້ເລີຍມາເຈີເພິ່ນພີ່ນ້ອງເນາະ. ສາວນິດກໍເລີຍສຸດຂີດທີ່ວ່າອີ່ຕົນພີ່ນ້ອງເນາະ ຈັກຊິຊ່ອຍເຫຼືອເພິ່ນຈັ່ງໃດພີ່ນ້ອງເອີຍເນາະ. ເຂົ້າກິນເຂົ້າຢາກເພິ່ນກໍບໍ່ພຽງບໍ່ພໍ ດ້ານອາຫານການກິນ ລູກເພິ່ນກໍຫ້າຄົນພີ່ນ້ອງເນາະ. ບ່ອນຢູ່ບ່ອນນອນເພິ່ນກໍປູສາດລວດເລີຍພີ່ນ້ອງເນາະ ເສື່ອອີ່ຫຍັງກໍບໍ່ມີເດ້. ຜູ້ເອື້ອຍບໍ່ນອນ ຜູ້ເອື້ອຍເພິ່ນໄດ້ເນາະ ເພິ່ນນອນຖ້າຢູ່ ເພິ່ນເມື່ອຍເອົານີ້ແຫຼະ. ເມື່ອຍເອົານ້ອງເພິ່ນ ໃຫ້ເພິ່ນແລະເອົານ້ອງໄປກ່ຽວເຂົ້າ ເພິ່ນບໍ່ເອົາ ເຮັດວຽກບໍ່ເປັນຊ້ຳ. ຊິໄດ້ເບິ່ງແຕ່ເພິ່ນແຫຼະ. ຫັ້ນກໍຈົ່ມລະເມື່ອຍລະ ບໍ່ຢາກເບິ່ງນ້ອງ ເມື່ອຍ. ແບບພິການພີ່ນ້ອງເອີຍເນາະ. ຄອບຄົວກໍບໍ່ຈັກຊິຢູ່ຊິຫາກິນຈັ່ງໃດພີ່ນ້ອງເນາະ ຂາດເຂີນເບິດການໃຊ້ຈ່າຍກໍໄດ້. ຜ້າຫົ່ມຜ້າປົກອີ່ຫຍັງກໍບໍ່ຊິມີ ບໍ່ຊູຊິມີພີ່ນ້ອງເນາະ. ແພຫົ່ມກໍແພແບບບາງໆ ພີ່ນ້ອງເອີຍເນາະ. ເພິ່ນປູທີ່ນອນເພິ່ນກໍໄດ້ ນີ້ ສາທຸ. ຄວາມລຳບາກ ກິນເຂົ້າແຕ່ລະມື້ ເພື່ອຊິໄດ້ກິນໄດ້ຢາກເນາະ ເປັນຂອງຂ້ອຍ. ຈັກຊິເຮັດກິນ ຈັກຊິປ້ອນເພິ່ນອີກ. ພີ່ນ້ອງເອີຍ ກິນກໍເພື່ອຊິໄດ້ກິນໄດ້ຢາກເນາະ. ຮູ້ໄດ້ຈັ່ງວ່າແຫຼະ. ທ່ານນັ້ນກໍຫິວເຂົ້າ ຫິວເຂົ້າແລ້ວບໍ່? ຫິວເຂົ້າແຮງແລ້ວບໍ່ ທ່ານນັ້ນກໍໄດ້. ນີ້ນະ ກິນໂຕນີ້ນີ້ລູກ ບໍ່ເບິດດອກ. ຕົ້ມມັນບໍ່ເປື່ອຍ ມັນເປັນນ້ຳ ມັນແຂງ ກິນໄດ້. ໂອ້ ໜາວກໍໜາວ ນອນບໍ່ຫຼັບ. ເສື້ອຊິໃສ່ກໍບໍ່ມີ. ເສື້ອໃສ່ກໍບໍ່ມີບໍ່? ໂອ້ ແມ່ບໍ່ມີເງິນຊື້ເນາະ. ໂອ້ ໜ້າຕາແຕກແຕນໝົດພີ່ນ້ອງເອີຍເນາະ. ແຮງເຂົ້າຊ່ວງສູ່ໄລຍະໜາວຄືຈັ່ງຊີ້. ປ້າ ໄຕ່ຕົ້ນເພິ່ນພີ່ນ້ອງ ກິນເຂົ້າແລ້ວກໍມີແຕ່ນອນເນາະບັດນີ້ເນາະ. ບໍ່ໄດ້ນອນ ບໍ່ສູ້ນອນເວັນ. ໂອ້ ມີແຕ່ເອື້ອຍເຈະເລີຍແຫຼະ ເປມັນເລີຍແຫຼະ. ກົງກໍບໍ່ຢູ່ແຫຼະ. ຄັນເຮົາພໍ່ແມ່ຢູ່ນີ້ ພໍ່ແມ່ອຸ້ມຢູ່ ພໍ່ແມ່ບໍ່ຢູ່ນີ້ແລ້ວ ກົງກໍໄຫ້. ໃສ່ບໍ່? ໃສ່ໜ້ອຍໜຶ່ງ. ອຸ້ມນັ່ງເບິ່ງຫັ້ນ ໄດ້ບໍ່? ອຸ້ມໃຫ້ເພິ່ນເບິ່ງເບິ່ງ ຄົດໄດ້ບໍ່ ແອວຫຍັງກໍ ຄໍນີ້ກໍອາໄສ ຄຶ່ງເອົາເນາະ ຄໍນີ້ອາໄສແຕ່ຄຶ່ງ. ເຈົ້າພີ່ນ້ອງເອີຍ ບໍ່ໄດ້ ເນາະ. ຜູ້ຍິງຜູ້ຊາຍນີ້ເອື້ອຍ? ຜູ້ຍິງ. ຜູ້ຍິງບໍ່? ແມ່ນ. ເອີ ຄິດວ່າຜູ້ຊາຍ. ຜູ້ຍິງ. ຊື່ປີໃໝ່. ຊື່ນາງປີໃໝ່. ແມ່ນ. ອາຍຸໄດ້ 3 ເຂົ້າ 4 ປີແລ້ວເນາະ. ແມ່ນ. ນັ່ງເອງກໍບໍ່ໄດ້ພີ່ນ້ອງເນາະ ມີແຕ່ແມ່ຊ່ອຍ. ນັ່ງເອງກໍເບັດຈັ່ງຊີ້ແຫຼະ. ຄໍກໍແບບຄຶ່ງບໍ່ໄດ້ພີ່ນ້ອງເອີຍເນາະ. ຕາຍຕົ້ນສົງສານເພິ່ນ. ໂອ້ ຫິວເຂົ້າແລ້ວບໍ່ລະ? ຫິວເຂົ້າແລ້ວບໍ່? ຫິວເຂົ້າກິນເຂົ້າເດີ ແມ່ປ້ອນເດີ. ໂອ້ ແມ່ປ້ອນ ແມ່ປ້ອນ. ປ້າໂທ້ ພີ່ນ້ອງເອີຍ. ໄປຢູ່ໄປເອົາ. ພີ່ນ້ອງເອີຍເນາະ ເບິ່ງພາບຕອນເພິ່ນປ້ອນເຂົ້າ ເບິດເລີຍເດີເນາະ ເພິ່ນກິນເນາະ. ໂອ້ ໄຕຕົ້ນເພິ່ນ ພີ່ນ້ອງເອີຍ ໃນເຮືອນໃນຊານເພິ່ນ ນັ່ງກໍນັ່ງບໍ່ໄດ້. ໄປ ກິນແຕ່ລະເທື່ອກໍໄປເບັດເປັນເບື່ອຈັ່ງຊີ້ເລີຍແລ້ວເນາະ. ໂອ້ ທີ່ທຳອັນນີ້ແຫຼະ. ໄປເບິ່ງສາ ຫົດງໍໄປເລີຍ. ໃສ່ເຄື່ອງນີ້ຍັງຍາກຊິໃສ່ ແຂນແບບແຂນ ບັດເຮົາຍົກເຮົາຍໍບໍ່ໄດ້. ແຂນກໍແຂງບໍ່? ແຂງ. ໂອ້ ແຂນກໍຍໍບໍ່ໄດ້ ເຈັບເດ້. ຄັນຍາມມັນຄົດຍໍບໍ່ໄດ້ ຄັນເພິ່ນຍໍເອງໄດ້. ຄັນແຂນຍໍໄດ້ ແມ່ນຕີນອີກແຂງ. ຊ່ອຍດອກ ເພິ່ນໃຫ້ເພິ່ນຊ່ອຍເດີ. ໂອ້ ໃຫ້ເພິ່ນຊ່ອຍເດີລູກເດີ. ໃຫ້ເພິ່ນ ຢາກເບິ່ງຕິເນາະ ຕັ້ງໄວ້ມັນກໍແປກໃນຫູໃນຕາໄດ໋. ໂອ້ຍ ຢາກເບິ່ງນີ້ແຫຼະ. ບໍ່ ຕັ້ງແນວນີ້ ຕັ້ງແນວນີ້ແລ້ວບໍ່? ເອົາ າປ້ອນແຕ່ລະເທື່ອກໍແນວນີ້ລະບໍ່ເດ. ໂອ້ ບາງເທື່ອກໍຊ້າຍທາງນີ້ ບາງເທື່ອຊ້າຍທາງນີ້. ໂອ້ ປ້ອນຊື່ບໍ່ເປັນ ເພື່ອຈະກິນອີ່ມກິນແລ້ວເນາະ ແຕ່ລະເທື່ອ. ບາງມື້ຊ້ຳຊິໄດ້ລົງວຽກຈົນ 4 ໂມງ 5 ໂມງຈັ່ງໄດ້ລົງ ເພື່ອປ້ອນແລ້ວ. ປ້າໂຕ ພີ່ນ້ອງເອີຍເນາະ ຕາອີ່ຕົນເພິ່ນຢູ່ພີ່ນ້ອງເນາະ ແຕ່ສາວນິດກໍບໍ່ຮູ້ຈັກຊິເຮັດເພິ່ນຈັ່ງໃດ ຊິຊ່ອຍເພິ່ນຈັ່ງໃດພີ່ນ້ອງເອີຍເນາະ. ສາວນິດກໍຊິໄປອັນນັ້ນແດ່ເນາະພີ່ນ້ອງ ສາວນິດກໍຊິຊ່ອຍເພິ່ນເປັນປັດຈຸປັດໄຈເລັກນ້ອຍພີ່ນ້ອງເອີຍເນາະ ເພາະວ່າສາວນິດກໍບໍ່ມີພີ່ນ້ອງເນາະ. ສາວນິດຊິຊ່ອຍເປັນປັດຈຸປັດໄຈ ພໍໃຫ້ເພິ່ນຊື້ຢູ່ຊື້ກິນເນາະ ຊື້ເຄື່ອງນຸ່ງຂອງຖືເນາະ ຊ່ວງນີ້ກໍມັນຮອດຍາມໜາວແລ້ວ. ສາວນິດຊ່ອຍເພິ່ນ 100,000 ເອົາ ຖ້າເອົາ ສາວນິດຊ່ອຍເພິ່ນ 100,000 ພີ່ນ້ອງເອີຍ. ສາວນິດກໍບໍ່ມີເງິນຕອນນີ້ເດີ ເປັນຄົນຮູ້ເດີ ຢາກຫຍັງຊື້ໃຫ້ເພິ່ນກິນເດີ ເຫັນບໍ່? ເປັນຄົນຮູ້ເດີລູກເດີ. ບໍ່ມີຫຍັງຊິວ່າໃຫ້ເພິ່ນພີ່ນ້ອງເນາະ ສາວນິດກໍຊ່ອຍເປັນເງິນປັດຈຸປັດໄຈພີ່ນ້ອງ 100,000 ກີບໃຫ້ເພິ່ນ ໃຫ້ເພິ່ນໄປຊື້ຢູ່ຊື້ກິນພີ່ນ້ອງເອີຍເນາະ. ສຳລັບຄລິບນີ້ກໍສາວນິດກໍຊິໃຫ້ພີ່ໃຫ້ນ້ອງເບິ່ງ ກໍຂອບມຸກຂອບໃຈເດີພີ່ນ້ອງ FC ສູ່ຜູ້ສູ່ຄົນເນາະ ທີ່ວ່າຕິດຕາມຊ່ອງລາຍການສາວນິດລາວໃຕ້ພີ່ນ້ອງເນາະ. ໃຫ້ເພິ່ນມີສຸຂະພາບແຂງແຮງພີ່ນ້ອງເອີຍເນາະ ປາສະຈາກໂລກໄພໄຂ້ເຈັບທັງປວງພີ່ນ້ອງເນາະ. ສຳລັບຄລິບນີ້ສາວນິດກໍຊິໄດ້ໂຈະໄວ້ສ່ຳນີ້ເດີພີ່ນ້ອງເດີເນາະ ຕິດຕາມເບິ່ງໃນຄລິບຕໍ່ໄປພີ່ນ້ອງ. ບາຍບາຍພີ່ນ້ອງເອີຍເນາະ.